ດນ້ຳຝົນປົນນ້ຳຕາ ນ້ຳຫຼັ່ງມາ ໃຈອຸຣາເປື້ອນ. ມາພົບກັບພວກເຮົາໄລຍະທີສອງຂອງທາງລາຍການ, ເຊິ່ງໄລຍະນີ້ເປັນໄລຍະພິເສດ, ເປັນລາຍການຂອງຊາວໜຸ່ມຮ່ວມໃຈຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ຢູ່ທີ່ເມືອງສະໜາມໄຊ ແຂວງອັດຕະປື. ແລະ ພົບກັບພວກເຮົາທັງສອງໃນມື້ນີ້, ພວກເຮົາຈະນຳພາທ່ານຜູ້ຊົມໄປຮູ້ຈັກກັບຊາວໜຸ່ມຂອງພວກເຮົາທີ່ໄດ້ລົງໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ທີ່ເມືອງສະໜາມໄຊ ແຂວງອັດຕະປື. ເອົາເປັນວ່າຈະເປັນແນວໃດນັ້ນ ໃຫ້ທ່ານຜູ້ຊົມໄປຮູ້ຈັກພ້ອມໆກັນເລີຍ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ເຮົາມາພົບກັບເພິ່ນທັງສອງກັນແລ້ວ ສຳລັບຊາວໜຸ່ມອາສາສະໝັກ ຫຼືວ່າຊາວໜຸ່ມຕະລຸມບອນ ແລະ ເຮົາຈະໄປຮູ້ຈັກຊື່ສຽງຮຽງນາມຂອງເພິ່ນພ້ອມໆກັນ. ເຈົ້າ ກ່ອນອື່ນຂໍອະນຸຍາດເອີ້ນອ້າຍຊະເນາະ, ຢາກໃຫ້ອ້າຍແນະນຳຊື່ວ່າຊື່ວ່າແນວໃດ, ມາຈາກພາກສ່ວນໃດ? ເຈົ້າ ສະບາຍດີເພື່ອນຊາວໜຸ່ມ. ຂ້າພະເຈົ້າຊື່ ບັນລິດ ປານທອງຈັນ, ຫົວໜ້າພະແນກຄຸ້ມຄອງອົງການຈັດຕັ້ງຊາວໜຸ່ມເປີດກວ້າງ, ກົມຂະບວນການສູນກາງຊາວໜຸ່ມ ແລະ ກະທັງເປັນຄະນະຮັບຜິດຊອບປ້ອງກັນ ແລະ ຄວບຄຸມໄພພິບັດສູນກາງຊາວໜຸ່ມ. ເຈົ້າ ສະບາຍດີທ່ານຜູ້ຊົມ, ຂ້າພະເຈົ້າຊື່ ພອນສັກ ຈັນທະວົງ, ພະນັກງານກົມຂະບວນການຊາວໜຸ່ມ, ກອງເລຂາຄະນະຮັບຜິດຊອບວຽກງານປ້ອງກັນ ແລະ ຄວບຄຸມໄພພິບັດສູນກາງຊາວໜຸ່ມ. ເຈົ້າ ໃນເມື່ອວ່າເຮົາຮູ້ຈັກຊື່ສຽງຮຽງນາມຂອງເພິ່ນກັນແລ້ວ, ເຮົາຈະເຂົ້າສູ່ຄຳຖາມກັນເລີຍທ່ານຜູ້ຊົມ ວ່າມື້ນີ້ເຮົາຈະມາເຈາະຈິ້ມຖາມກ່ຽວກັບການລົງໄປຊ່ວຍເຫຼືອຜູ້ປະສົບໄພຄັ້ງນີ້. ເຈົ້າ ຂໍອະນຸຍາດຖາມເລີຍເນາະ, ກ່ອນອື່ນທີ່ພວກອ້າຍຈະໄດ້ລົງໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ທີ່ເມືອງສະໜາມໄຊ ແຂວງອັດຕະປືຫັ້ນ, ພວກອ້າຍໄດ້ກະກຽມຄວາມພ້ອມຫຍັງແດ່? ເຈົ້າ ເຈົ້າ ພາຍຫຼັງທີ່ວັນທີ 24 ເດືອນ 7 2018 ໄດ້ຮັບຂໍ້ມູນ ຮັບຂ່າວກ່ຽວກັບເຫດການທີ່ເກີດຂຶ້ນທາງເມືອງສະໜາມໄຊ ແຂວງອັດຕະປື ເຈົ້າ ເຊິ່ງເປັນເຫດການໜຶ່ງທີ່ມີຄວາມຮູ້ສຶກເສົ້າສະຫຼົດໃຈຕໍ່ບັນຫາດັ່ງກ່າວ. ເຈົ້າ ການນຳຂອງສູນກາງຊາວໜຸ່ມກະໄດ້ຮ້ອງປະຊຸມດ່ວນໃນວັນທີ 25 ເຊິ່ງຕໍ່ກັບບັນຫານີ້ ເປັນບັນຫາທີ່ຮີບດ່ວນ ເລັ່ງດ່ວນ, ແຕ່ການນຳສູນກາງຊາວໜຸ່ມກໍໄດ້ເນັ້ນເລື່ອງຄຸນນະພາບແບບແຜນໃນການລົງໄປ, ເຊິ່ງການນຳສູນກາງຊາວໜຸ່ມກໍໄດ້ວາງແຜນຮ່ວມເນາະ ເປັນສາມໄລຍະ ເຈົ້າ ເນາະ ນ້ອງນົກ. ໄລຍະທີໜຶ່ງຈະເປັນໄລຍະທີ່ກະກຽມເກັບກຳ ລົງໄປເກັບກຳຂໍ້ມູນ ແລະ ກໍຊ່ວຍເຫຼືອເບື້ອງຕົ້ນເນາະ. ເຈົ້າ ໄລຍະທີສອງເປັນໄລຍະທີ່ໄປຊ່ວຍເຫຼືອຜູ້ປະສົບໄພ ແລະ ເພື່ອນຊາວໜຸ່ມຂອງພວກເຮົາທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຫັ້ນ. ໄລຍະທີສາມເປັນໄລຍະທີ່ໄປຝຶກວິຊາຊີບໃຫ້ແກ່ພໍ່ແມ່ປະຊາຊົນ ແລະ ເພື່ອນຊາວໜຸ່ມຂອງພວກເຮົາຢູ່ເມືອງສະໜາມໄຊ ແຂວງອັດຕະປື ທີ່ໄດ້ຮັບຜົນກະທົບຈາກໄພພິບັດຄັ້ງນີ້. ອັນນີ້ແມ່ນການ ເຈົ້າ ກະກຽມເບື້ອງຕົ້ນເນາະ. ເຈົ້າ ອັນນີ້ແມ່ນການກະກຽມເບື້ອງຕົ້ນເນາະ. ເຈົ້າ ແລະ ພວກເຮົາຢາກຮູ້ເພີ່ມເຕີມວ່າ ເມື່ອວ່າອ້າຍໄດ້ລົງໄປແລ້ວ ອ້າຍໄດ້ເຂົ້າຮ່ວມກິດຈະກຳຫຍັງແດ່ໃນການຊ່ວຍເຫຼືອຜູ້ປະສົບໄພໃນຄັ້ງນີ້? ເຈົ້າ ຕໍ່ກັບການລົງໄປຊຸດນີ້ນີ້ ຫຼັງຈາກການນຳສູນກາງຊາວໜຸ່ມກໍນຳພາໂດຍທ່ານ ອະລຸນໄຊ ສຸນນະລາດ ກຳມະການສຳຮອງສູນກາງພັກ, ສະມາຊິກສະພາແຫ່ງຊາດ, ເລຂາຄະນະບໍລິຫານງານສູນກາງຊາວໜຸ່ມ ໄດ້ນຳພາໂດຍກົງ ເຈົ້າ ເນາະ. ເຊິ່ງຄະນະລົງໄປຄັ້ງນີ້ນີ້ ລວມທັງໝົດມີ 19 ສະຫາຍ. ໃນນີ້ມີອາສາສະໝັກຂອງພວກເຮົາ 10 ສະຫາຍລົງໄປ. ເມື່ອໄປຮອດແລ້ວ ເຮົາກໍເບິ່ງປຶກສາຫາລືກັບການນຳຊາວໜຸ່ມແຂວງ ເຈົ້າ ແລ້ວກໍໄດ້ວາງແຜນຮ່ວມກັນ. ຫຼັງຈາກນັ້ນ ອາສາສະໝັກຂອງພວກເຮົາກໍໄດ້ເຂົ້າຮ່ວມກິດຈະກຳໃນການຈັດແຈງເຄື່ອງ, ເກັບມ້ຽນເຄື່ອງ ເຈົ້າ ທີ່ບັນດາພໍ່ແມ່ປະຊາຊົນທັງພາຍໃນ ແລະ ຕ່າງປະເທດມາຊ່ວຍເຫຼືອຢູ່ແຂວງອັດຕະປື. ເຊິ່ງໃນນັ້ນຫັ້ນ ອາສາສະໝັກຊາວໜຸ່ມເຮົາກໍໄດ້ຊ່ວຍເຫຼືອຢູ່ໃນຈຸດນີ້ຈົນທ່ຽງຄືນ ມື້ຄືນ ມື້ເຮົາໄປຮອດມື້ຄືນວັນອາທິດເນາະ. ເຈົ້າ ບັນຫານີ້ທີ່ຊາວໜຸ່ມເຮົາເຂົ້າຮ່ວມເບື້ອງຕົ້ນເນາະ. ເຈົ້າ ເຈົ້າ ບໍ່ໄດ້ພັກຜ່ອນເລີຍແມ່ນບໍ່ ໃນການລົງໄປຄັ້ງນີ້ລຸຍຢ່າງໃຫຍ່ເນາະ. ແມ່ນ ລະພວກອ້າຍລົງໄປແລ້ວເນາະ ແລະ ຜູ້ກະກຽມເບື້ອງຫຼັງເດອ້າຍ ພວກກະກຽມດ້ານຫຼັງນີ້ ເຈົ້າ ແມ່ນພາກສ່ວນໃດ? ເຈົ້າ ທີ່ລົງໄປຮອດໂຕນັ້ນແມ່ນມື້ທຳອິດເນາະ ວັນທີ 27 ເນາະ. ເຈົ້າ ລະຂໍອະນຸຍາດເລົ່າຕໍ່ໜ້ອຍໜຶ່ງ ວັນທີ 28 ເນາະ ເຈົ້າ ເຊິ່ງນຳພາໂດຍທ່ານ ອະລຸນໄຊ ສຸນນະລາດ ເນາະ ເຈົ້າ ກະໄດ້ລົງໄປເອົາເຄື່ອງຊ່ວຍເຫຼືອເນາະ ເບື້ອງຕົ້ນ ລົງໄປມອບໃຫ້ທາງອຳນາດການປົກຄອງແຂວງ ເຈົ້າ ຄະນະປະຈຳພັກແຂວງເປັນຜູ້ຮັບເນາະ. ເຊິ່ງການມອບເຄື່ອງຊຸດນີ້ນີ້ແມ່ນເຮົາຈະມອບແຕ່ເປັນຕົວເລກ ເຈົ້າ ເນາະ ມອບເປັນຕົວເລກຢູ່ແຂວງ ແລ້ວທາງທີມງານໄດ້ນຳເອົາເຄື່ອງດັ່ງກ່າວລົງເຖິງຈຸດທີ່ພ ພໍ່ແມ່ປະຊາຊົນ ຫຼືວ່າເພື່ອນຊາວໜຸ່ມຂອງພວກເຮົາທີ່ໄດ້ຮັບຜົນກະທົບຕໍ່ໄພນ້ຳຖ້ວມຄັ້ງນີ້ ມາພັກຢູ່ຊົ່ວຄາວຫັ້ນ ເຮົາໄດ້ໄປແຈກຢາຍຕາມຈຸດທີ່ເພິ່ນພັກເຊົາຊົ່ວຄາວຫັ້ນ. ຫຼັງຈາກນັ້ນແລ້ວ ເຮົາກໍໄດ້ກັບຂຶ້ນມາແຂວງເນາະ ແລະ ຕໍ່ກັບນ້ອງນົກຖາມເມື່ອກີ້ ຢູ່ເບື້ອງຫຼັງເຮົາກໍໄດ້ ທາງການນຳສູນກາງຊາວໜຸ່ມກໍໄດ້ແຕ່ງຕັ້ງ ເຈົ້າ ຄະນະຮັບຜິດຊອບຢູ່ເບື້ອງຫຼັງເພື່ອກຽມເນາະ ກຽມກຳລັງ ແລ້ວກໍກຽມວັດຖຸປັດໄຈໃນການສະໜັບສະໜູນຊ່ວຍເຫຼືອຄັ້ງນີ້ ໂດຍເປັນຜູ້ທີ່ຮັບຜິດຊອບຢູ່ພີ້ກໍຄືສະຫາຍພອນສັກເນາະ. ເຈົ້າ ເຈົ້າ ໂອ້ ສະແດງວ່າອ້າຍເພິ່ນເປັນຜູ້ຮັບຜິດຊອບເບື້ອງຫຼັງເນາະ. ແມ່ນ ແຕ່ວ່າດ້ານອ້າຍນີ້ໄດ້ລົງໄປໃກ້ຊິດຕິດແທດຕົວຈິງກັບພໍ່ແມ່ປະຊາຊົນຜູ້ທີ່ຖືກໄພນ້ຳຖ້ວມໃນຄັ້ງນີ້. ເຈົ້າ ເຈົ້າ ລະຢາກໃຫ້ອ້າຍເລົ່າເພີ່ມເຕີມເນາະ ໃນການກະກຽມ. ເຈົ້າ ໂດຍປະຕິບັດຕາມພາລະກິດຂອງການນຳສູນກາງຊາວໜຸ່ມ, ບ່ອນໃດຍາກຊາວໜຸ່ມເຮົາບຸກ, ບ່ອນໃດທຸກຊາວໜຸ່ມພັນພາ, ເມື່ອໃດຊາດຕ້ອງການຊາວໜຸ່ມຂານອາສາ. ເຈົ້າ ໃນນັ້ນພວກເຮົາໄດ້ມີການຈັດຕັ້ງຂະບວນການຊາວໜຸ່ມຕະລຸມບອນອາສາສະໝັກຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ, ໂດຍສະເພາະແມ່ນພວກເຮົາໄດ້ມີໜ່ວຍງານຈຸດປະສານງານໃຫ້ແກ່ການຊ່ວຍເຫຼືອ, ໂດຍສະເພາະແມ່ນໄດ້ມີການຮັບເຄື່ອງບໍລິຈາກຢູ່ທີ່ສູນກາງຊາວໜຸ່ມນັ້ນ. ເຈົ້າ ພ້ອມດຽວກັນນັ້ນ ພວກເຮົາຍັງໄດ້ມີໜ່ວຍງານແຍກເຄື່ອງ ເພື່ອຈັດສົ່ງໃຫ້ແກ່ປະຊາຊົນທີ່ປະສົບໄພນ້ຳຖ້ວມຫັ້ນ ເຈົ້າ ໃຫ້ແກ່ແຂວງພາກໃຕ້ ແລະ ພ້ອມດຽວກັນນັ້ນ ພວກເຮົາຍັງມີກອງອາສາສະໝັກຊາວໜຸ່ມ ເພື່ອລຳລຽງເຄື່ອງ ຂົນເຄື່ອງທີ່ຊ່ວຍເຫຼືອຜູ້ປະສົບໄພນັ້ນ ທັງເຮືອບິນຍົນຂອງທະຫານອາກາດ ໃຫ້ແກ່ຜູ້ທີ່ຢູ່ພາກສະໜາມ. ພ້ອມດຽວກັນນັ້ນ ພວກເຮົາຍັງໄດ້ມີການຈັດຕັ້ງກອງອາສາສະໝັກຊາວໜຸ່ມຕະລຸມບອນ 24 ຊົ່ວໂມງ ເພື່ອເປັນກຳລັງໜູນໃຫ້ແກ່ພາກສະໜາມທີ່ວ່າມີຄວາມຮຽກຮ້ອງຕ້ອງການ. ເຈົ້າ ແລະ ພິເສດພ້ອມດຽວກັນນັ້ນ ຄະນະຮັບຜິດຊອບຈຸດປະສານງານກະຍັງໄດ້ປະສານສົມທົບກັບພາກສະໜາມ ໃຫ້ແກ່ການຈັດຕັ້ງປະສານສົມທົບອາສາສະໝັກຊາວໜຸ່ມຕະລຸມບອນສີ່ແຂວງພາກໃຕ້ ໂດຍສະເພາະແມ່ນແຂວງສາລະວັນ, ແຂວງເຊກອງ ແລະກະແຂວງຈຳປາສັກ, ສະຫວັນນະເຂດ. ແລະກະພ້ອມດຽວກັນນັ້ນ ກະຍັງມີກຳລັງອາສາສະໝັກຊາວໜຸ່ມຕະລຸມບອນຈາກຄະນະຊາວໜຸ່ມກະຊວງການຕ່າງປະເທດ, ຄະນະຊາວໜຸ່ມກະຊວງໄປສະນີ ແລະ ບັນດາຂົງເຂດຕ່າງໆ. ຜ່ານຂະບວນການດັ່ງກ່າວ ແມ່ນມີຜູ້ເຂົ້າຮ່ວມໃນຂະບວນການຊາວໜຸ່ມຕະລຸມບອນ 31 ພັນກວ່າສະຫາຍ. ໂອ້ ຖືວ່າຈຳນວນຫຼາຍເຕີບເນາະ ສຳລັບຊາວໜຸ່ມພວກເຮົາ. ເຈົ້າ ແລະ ໄພນ້ຳຖ້ວມຄັ້ງນີ້ກໍຖືວ່າເປັນໄພນ້ຳຖ້ວມທີ່ຄັ້ງຍິ່ງໃຫຍ່ ແລະ ຊາວໜຸ່ມຕະລຸມບອນຂອງພວກເຮົາໄດ້ກະກຽມກ້ອນກຳລັງອັນຫຍັງແດ່? ຕໍ່ກັບຜົນກະທົບຄັ້ງນີ້ ຖືວ່າ ເຈົ້າ ບໍ່ເຄີຍມີມາປະເທດເຮົາ ວ່າຊັ້ນຊະເນາະ. ເຈົ້າ ແມ່ນແລ້ວ ເປັນຄັ້ງປະຫວັດສາດ ເຈົ້າ ທີ່ຮ້າຍແຮງທີ່ສຸດເນາະ ເຈົ້າ ແລະ ກໍໄດ້ສົ່ງຜົນກະທົບຕໍ່ພໍ່ແມ່ປະຊາຊົນ ເພື່ອນຊາວໜຸ່ມຂອງພວກເຮົາ. ເຈົ້າ ແລະ ຊາວໜຸ່ມເຮົາກໍໄດ້ກະກຽມກຳລັງ ຄືນ້ອງຊາຍເວົ້າ ພາຍຫຼັງທີ່ລົງພາກສະໜາມເກັບກຳຂໍ້ມູນແລ້ວເນາະ ເຈົ້າ ເຮົາກໍໄດ້ເຕົ້າໂຮມກຳລັງຊາວໜຸ່ມເຮົາ ໂດຍສະເພາະແມ່ນທາງສູນກາງຊາວໜຸ່ມກໍໄດ້ອາໄສທາງກຳລັງຫຼັກຂອງພື້ນທີ່ກ່ອນເນາະ ເຈົ້າ ທາງແຂວງອັດຕະປື ຖືວ່າກຳລັງຊາວໜຸ່ມທຸກຂະແໜງການອ້ອມຂ້າງແຂວງ ໂດຍຄະນະນຳຄະນະພັກແຂວງໄດ້ເອົາໃຈໃສ່ເນາະ ໃຫ້ຄວາມສຳຄັນແກ່ກຳລັງຊາວໜຸ່ມເຮົາຢູ່ພື້ນທີ່ ທີ່ລົງໄປຊ່ວຍໃນ ເຈົ້າ ຕັ້ງແຕ່ເກີດເຫດເນາະ ຈົນເຖິງປັດຈຸບັນ ເຈົ້າ ວ່າຊັ້ນຊະເນາະ. ພ້ອມດຽວກັນນັ້ນ ສູນກາງຊາວໜຸ່ມຍັງໄດ້ແຈ້ງການຫາກອງອາສາສະໝັກຊາວໜຸ່ມຕະລຸມບອນຂອງພວກເຮົາທີ່ມີຢູ່ແຂວງໃກ້ຄຽງ ຄືນ້ອງຊາຍເວົ້າ ຄືເຊກອງ, ສາລະວັນເນາະ ແລ້ວກະສະຫວັນນະເຂດ ເຈົ້າ ເນາະ ແລ້ວກະຈຳປາສັກ ໃນການກະກຽມລົງໄປຊ່ວຍເຫຼືອຄັ້ງນີ້. ເອົາລະ ທ່ານຜູ້ຊົມ ເຮົາໄປພັກເບຣກກັນກ່ອນ ແລ້ວເຮົາຈະມາສືບຕໍ່ສຳພາດໃນໄລຍະຕໍ່ໄປ. ໃນເມື່ອວ່າມີການກະກຽມເນາະ ຊາວໜຸ່ມອາສາສະໝັກ ຊາວໜຸ່ມຕະລຸມບອນແລ້ວ ແລະ ເຄື່ອງທີ່ພວກເຮົານຳໄປຊ່ວຍເຫຼືອເດ ໃນຄັ້ງນີ້ນີ້ແມ່ນ ເບື້ອງຕົ້ນແມ່ນປະເພດໃດແດ່ທີ່ເຮົາໄດ້ນຳໄປຊ່ວຍເຫຼືອ? ເຈົ້າ ທີ່ລົງໄປແລ້ວຄືນ້ອງຊາຍເນາະ ເຮົາລົງໄປຮອດວັນທີ 26 ເນາະ ເຈົ້າ ແລ້ວກະທາງນ້ອງຊາຍຢູ່ກອງຫຼັງກະໄດ້ຈັດລຳລຽງຂຶ້ນຍົນໄປສົ່ງ ໃນນັ້ນຫັ້ນມີຢູ່ 23 ລາຍການ 23 ລາຍການ ນ້ອງນົກ ເຈົ້າ ເນາະ ເຊິ່ງເປັນເຄື່ອງທີ່ມີຄວາມຈຳເປັນຕໍ່ພໍ່ແມ່ປະຊາຊົນ ແລະກະເພື່ອນຊາວໜຸ່ມເຮົາທີ່ໄດ້ຮັບຜົນກະທົບຕໍ່ໄພນ້ຳຖ້ວມຫັ້ນເນາະ ເຈົ້າ ເປັນຕົ້ນເຄື່ອງໃຊ້ສ່ວນຕົວຂອງເອື້ອຍນ້ອງແມ່ຍິງເຮົາ ເຈົ້າ ເນາະ ແລ້ວກະເຄື່ອງໃຊ້ຜູ້ຊາຍ. ນອກຈາກນັ້ນກະຍັງມີເຄື່ອງອຸປະໂພກບໍລິໂພກ ເຂົ້າປາອາຫານແຫ້ງ ເຈົ້າ ເນາະ ທີ່ລົງໄປຊ່ວຍ. ພ້ອມດຽວກັນນີ້ກະຍັງມີຊຸດກອງນ້ຳສອງຊຸດທີ່ເຮົາໄປຕິດຕັ້ງໃຫ້ ຢູ່ຈຸດພັກຊົ່ວຄາວຢູ່ຫ້ອງວ່າການເມືອງສະໜາມໄຊເນາະ. ໃນນີ້ນີ້ມູນຄ່າທັງໝົດ ທັງເງິນສົດ ແລະ ເຄື່ອງຫັ້ນກະ 107 ລ້ານ. ໂອ້ ຖືວ່າຈຳນວນຫຼາຍເຕີບເນາະ. ແມ່ນແຫຼະ 107 ກວ່າລ້ານ ເຈົ້າ ເນາະ. ໃນນີ້ນີ້ມີເງິນສົດຢູ່ 17,950,000 ເຈົ້າ ເນາະ ລົງໄປຊ່ວຍເຄື່ອງນີ້ເນາະ ນ້ອງນົກ. ອັນນັ້ນແມ່ນເງິນສົດເນາະ ເຫຼືອນັ້ນເປັນຈຳພວກເຂົ້າສານອາຫານແຫ້ງ ແມ່ນບໍ່ ເຄື່ອງອຸປະໂພກບໍລິໂພກ ແມ່ນແຫຼະ ທີ່ລວມມູນຄ່າ 107 ລ້ານເນາະ ທີ່ໄດ້ລົງໄປຊ່ວຍເຫຼືອ ຈາກພາກສ່ວນສູນກາງຊາວໜຸ່ມພວກເຮົາເລີຍແມ່ນບໍ່? ເຈົ້າ ເຄື່ອງທີ່ລົງໄປຊ່ວຍທັງໝົດນີ້ກໍມາຈາກນ້ຳໃຈອາສາສະໝັກ ຈິດໃຈເອື້ອເຟື້ອເຜື່ອແຜ່ບັນດາພໍ່ແມ່ປະຊາຊົນ ເຈົ້າ ພາຍໃນນະຄອນຫຼວງເນາະ ກະພ້ອມດຽວກັນນີ້ ຄອບຄົວຂອງພະນັກງານເຮົາເນາະ ເຈົ້າ ທີ່ມີເຫັນຄວາມສຳຄັນ ເຫັນເຖິງຜົນກະທົບຈາກພື້ນທີ່ ເຈົ້າ ເນາະ ກະໄດ້ໃຫ້ການຫຼັ່ງໄຫຼມາອຸປະຖຳວ່າຊັ້ນຊະເນາະ ເຈົ້າ ມາມອບເຄື່ອງໃຫ້ແກ່ສູນກາງຊາວໜຸ່ມ. ສູນກາງຊາວໜຸ່ມກໍເປັນໃຈກາງທີ່ນຳເຄື່ອງດັ່ງກ່າວລົງໄປມອບວ່າຊັ້ນຊະເນາະ. ເຈົ້າ. ເຈົ້າ. ເຈົ້າ ເມື່ອໄດ້ລົງໄປແລ້ວເນາະ ເຮົາໄດ້ຖອດຖອນບົດຮຽນຫຍັງແດ່ບໍ່ອ້າຍ? ເຈົ້າ ເມື່ອລົງໄປແລ້ວ ເຮົາກໍໄດ້ເກັບກຳຂໍ້ມູນເບື້ອງຕົ້ນ ແລະ ກໍການຊ່ວຍເຫຼືອເບື້ອງຕົ້ນເນາະ ແລະ ເຮົາກໍກັບຂຶ້ນມາ ເຮົາກໍໄດ້ຖອດຖອນບົດຮຽນ ເຈົ້າ ປະສານກະກຽມກຳລັງລົງຊຸດສອງ ຄືນ້ອງຊາຍໄດ້ເລົ່າໄປຫັ້ນ ຢູ່ເບື້ອງຫຼັງໃນການກະກຽມປະສານນັ້ນ. ກະກຽມອັນທີໜຶ່ງ ເຫັນເຖິງພາກສະໜາມ ເພາະວ່າລົງໄປພາກສະໜາມແລ້ວ ມີອາສາສະໝັກມາຈາກຫຼາຍປະເທດ ນ້ອງນົກເນາະ ເຈົ້າ ມາຊ່ວຍເຫຼືອ. ສະນັ້ນມັນມີບັນຫາຢູ່ການສື່ສານເນາະ ເຈົ້າ ສື່ສານພາສາປາກເວົ້າ. ສະນັ້ນທາງການນຳສູນກາງຊາວໜຸ່ມກໍໄດ້ໃຫ້ທິດປະສານຫາກະຊວງການຕ່າງປະເທດ ເຕົ້າໂຮມກຳລັງອາສາສະໝັກຊາວໜຸ່ມຕຸ່ມບອນສິນໄຊ ເພື່ອໄປຢູ່ຈຸດປະສານງານຕ່າງໆ ໃນການແປພາສາຫວຽດ ເຈົ້າ ພາສາຈີນ ພາສາອັງກິດ ເຈົ້າ ເນາະ ຢູ່ຈຸດນັ້ນເນາະ. ໃນເບື້ອງຕົ້ນຈຳນວນ 13 ສະຫາຍລົງໄປເນາະ ລົງໄປໃນຄັ້ງນີ້ເນາະ. ແມ່ນແຫຼະ ມີ 13 ພ້ອມດຽວກັນນັ້ນກະຍັງຢູ່ແຂວງໃກ້ຄຽງ ແຂວງລະ 100 ສະຫາຍ ວ່າຊັ້ນຊະ ເຈົ້າ ເນາະ. ຖືວ່າເປັນຫຼັກເນາະ ຊາວໜຸ່ມພວກເຮົາ ແມ່ນ 13 ສະຫາຍຈາກສູນກາງ ທີ່ວ່າລົງໄປຄັ້ງນີ້ແມ່ນບໍ່? ເປັນຫຼັກ ແລະ ແມ່ນ ນຳໄປສົມທົບກັບພາກສ່ວນພື້ນທີ່ ພື້ນທີ່ທີ່ເປັນຊາວໜຸ່ມບັນດາຂະແໜງການອ້ອມຂ້າງຂອງແຂວງ. ເຈົ້າ ວ່າຊັ້ນຊະເນາະ. ແລະ ດ້ານກະກຽມເດ ອ້າຍໄດ້ບົດຮຽນຫຍັງແດ່ ທີ່ເຮົາກະກຽມຢູ່ເບື້ອງຫຼັງ? ເຈົ້າ ປັດຈຸບັນນີ້ກໍເກີດສະພາບນ້ຳຖ້ວມຫຼາຍແຂວງ ແລະ ເຈົ້າ ທາງເບື້ອງຄະນະຮັບຜິດຊອບຈຸດປະສານງານພວກເຮົາ ກະຍັງໄດ້ປະສານສົມທົບ ຊິສືບຕໍ່ການປະສານສົມທົບເຖິງບັນດາອາສາສະໝັກຊາວໜຸ່ມໃນຂົງເຂດຕ່າງໆນັ້ນ ເພື່ອພ້ອມກັນ ເຈົ້າ ລົງໄປປະກອບສ່ວນຊ່ວຍເຫຼືອ ເຈົ້າ ພໍ່ແມ່ພີ່ນ້ອງປະຊາຊົນທີ່ຖືກປະສົບໄພນ້ຳຖ້ວມຫັ້ນ ເຈົ້າ ໂດຍສະເພາະແມ່ນທາງດ້ານກຳລັງຄົນ ແລະກະທາງດ້ານເຄື່ອງອຸປະໂພກບໍລິໂພກ ແລະ ເຄື່ອງຂອງຕ່າງໆ ທີ່ຈະນຳໄປຊ່ວຍເຫຼືອນັ້ນ. ປັດຈຸບັນນີ້ພວກເຮົາກໍເຫັນວ່າຫຼາຍແຂວງກໍຍັງຂາດເຂີນຢູ່. ສະນັ້ນກໍຢາກຮຽກຮ້ອງບັນດາທ່ານທີ່ວ່າມີຄວາມສົນໃຈຢາກຈະປະກອບສ່ວນທາງດ້ານ ເຈົ້າ ການຊຸກຍູ້ວັດຖຸແມ່ນຫຍັງຕ່າງໆ ກໍສາມາດຕິດຕໍ່ປະສານຈຸດປະສານງານຢູ່ທີ່ສູນກາງຊາວໜຸ່ມໄດ້. ເຈົ້າ ໃນນາມທີ່ອ້າຍໄດ້ລົງໄປຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມໃນຄັ້ງນີ້ ທີ່ໄດ້ນຳເຄື່ອງ ແລະ ອຸປະໂພກບໍລິໂພກລົງໄປຊ່ວຍເຫຼືອ ອ້າຍຢາກຂອບໃຈພໍ່ແມ່ປະຊາຊົນທີ່ໄດ້ນຳເຄື່ອງມາຊ່ວຍເຫຼືອໃນຄັ້ງນີ້ແນວໃດ? ຂໍເຊີນອ້າຍ. ເຈົ້າ ໃນນາມຂ້າພະເຈົ້າໄດ້ລົງໄປພາກສະໜາມຕົວຈິງໃນຄັ້ງນີ້ ເຊິ່ງໄດ້ນຳວັດຖຸປັດໄຈຈຳນວນໜຶ່ງທີ່ໄປຊ່ວຍເຫຼືອເບື້ອງຕົ້ນ. ຂ້າພະເຈົ້າກໍຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນ, ເພື່ອນຊາວໜຸ່ມ, ພະນັກງານພາຍໃນສູນກາງຊາວໜຸ່ມທີ່ໄດ້ມາອຸປະຖຳບັນດາເຄື່ອງບໍລິໂພກ, ອຸປະໂພກ ແລະ ເປັນປັດຈຸປັດໄຈເງິນສົດຈຳນວນໜຶ່ງທີ່ໄດ້ທາງທີມງານໄດ້ນຳລົງໄປນີ້. ກໍຂໍຂອບໃຈນຳບັນດາທ່ານທີ່ມີຈິດໃຈໃສສັດທາຊ່ວຍເຫຼືອຍາມພໍ່ແມ່ປະຊາຊົນ ເພື່ອນຊາວໜຸ່ມຂອງພວກເຮົາທີ່ໄດ້ຮັບຜົນກະທົບຈາກໄພພິບັດ ຕົກທຸກໄດ້ຍາກ ພວກເຮົາຊ່ວຍກັນ. ເຊິ່ງນ້ຳໃຈອັນນີ້ເປັນມູນເຊື້ອອັນດີງາມຂອງພໍ່ແມ່ປະຊາຊົນລາວຂອງພວກເຮົາ ແລະ ກໍເປັນມູນເຊື້ອຂອງຊາວໜຸ່ມຂອງພວກເຮົາມາແຕ່ດຶກດຳບັນ. ເຊິ່ງມູນເຊື້ອອັນນີ້ພວກເຮົາພ້ອມໃຈກັນສືບຕໍ່ຮັກສາເສີມຂະຫຍາຍ ຊ່ວຍເຫຼືອເຊິ່ງກັນແລະກັນຕໍ່ໆໄປ. ກໍຂໍຂອບໃຈ. ເຈົ້າ ອ້າຍ ແລ້ວທ່ານຜູ້ຊົມທີ່ວ່າຢູ່ທາງບ້ານ ເພິ່ນຢາກຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມໃນຄັ້ງນີ້ ຕິດຕໍ່ຫາພວກເຮົາໄດ້ຊ່ອງທາງໃດແດ່? ສຳລັບພາກສ່ວນຕ່າງໆທີ່ຢາກຈະມາມອບເຄື່ອງຊ່ວຍເຫຼືອຄັ້ງນີ້ ກໍແມ່ນພວກເຮົາທາງສູນກາງຊາວໜຸ່ມກໍມີການຮັບຜິດຊອບລະດົມທຶນເຄື່ອງຊ່ວຍເຫຼືອທີ່ຈະໄປນຳໄປມອບໃຫ້ກັບພໍ່ແມ່ປະຊາຊົນນັ້ນ ພວກເຮົາກໍສາມາດຕິດຕໍ່ຜ່ານໂທລະສັບໄດ້ 021453565 ແລະ ມືຖື 28040317. ພ້ອມນັ້ນພວກເຮົາກໍຍັງມີອີກຊ່ອງທາງໜຶ່ງໃຫ້ແກ່ການມີເລກບັນຊີໃຫ້ແກ່ການໂອນເງິນທາງຜ່ານບັນຊີຂອງຄະນະຮັບຜິດຊອບວຽກງານປ້ອງກັນ ແລະ ຄວບຄຸມໄພພິບັດສູນກາງຊາວໜຸ່ມປະຊາຊົນປະຕິວັດລາວ ຊຶ່ງໄດ້ຂຶ້ນຕາມໜ້າຈໍຢູ່ທາງດ້ານລຸ່ມຂອງພວກເຮົາ. ເຈົ້າເນາະ ແມ່ນ ອັນນີ້ທີ່ຜ່ານໄປນັ້ນກໍແມ່ນການສຳພາດ ຫຼືວ່າສົນທະນາກ່ຽວກັບບັນດາຊາວໜຸ່ມຕະລຸມບອນ ຫຼືວ່າຊາວໜຸ່ມອາສາສະໝັກຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວພວກເຮົາ ທີ່ໄດ້ລົງໄປໃກ້ຊິດຕິດແທດຕົວຈິງ ແລະ ຍັງມີໜ່ວຍປະສານງານ ກໍຄືໜ່ວຍກະກຽມຄວາມພ້ອມທັງສອງທ່ານທີ່ເພິ່ນໄດ້ມາໃຫ້ເຮົາສຳພາດໃນຄັ້ງນີ້ ແລະ ມາໃຫ້ພວກເຮົາໄດ້ຮັບຮູ້ ເຈົ້າ ຂໍ້ຫຍຸ້ງຍາກ ຂໍ້ສະດວກໃນການລົງໄປໃນຄັ້ງນີ້ ແລະ ມາຮອດນີ້ເນາະ ກ່ອນຈະຈາກຈະລາກັນ ສຳລັບໄລຍະທີສອງນີ້ ເຮົາກໍຕ້ອງຂໍຂອບໃຈກັບບັນດາທັງສອງອ້າຍທີ່ໄດ້ເສຍສະຫຼະເວລາອັນມີຄ່າມາຮ່ວມສົນທະນາພວກເຮົາໃນຄັ້ງນີ້. ຂໍອວຍພອນໄຊໃຫ້ອ້າຍທັງສອງຈົ່ງມີແຕ່ຄວາມຜາສຸກ ປະສົບຜົນສຳເລັດໃນໜ້າທີ່ການງານ ທັງສ່ວນຕົວ ແລະ ຄອບຄົວ. ຂອບໃຈຫຼາຍໆ. ເຈົ້າ ຂອບໃຈ. ຂອບໃຈ. ເຈົ້າ.